ນາະ. ມື້ນີ້ເຮົາມາແກ້ຕໍ່ອັນຂໍ້ທີ 2 ເນາະ. ຄຳຖາມກໍວ່າ ເປັນຫຍັງໜ່ວຍຕອນບ່າຍເງົາຂອງມັນຈຶ່ງສັ້ນກວ່າຕອນເຊົ້າ ແລະ ຕອນແລງ? ນີ້ເຮົາມາສັງເກດເນາະ ມາແກ້. ນີ້ແມ່ນຕາເວັນໜ່ວຍຕອນເຊົ້າເນາະ. ນີ້ແມ່ນຕາເວັນຕອນບ່າຍ ມັນຈະຢູ່ນີ້. ນີ້ແມ່ນຕາເວັນໜ່ວຍຕອນແລງ. ສົມມຸດເຮົາວາງວັດຖຸເນາະ ຢູ່ນີ້ ໃນຕອນເຊົ້າແມ່ນແສງຈະກະທົບຜ່ານ ປະກອບເປັນເງົາເນາະ ນີ້ເງົານີ້. ໃນຕອນບ່າຍແມ່ນແສງຈະຕັ້ງສາກກັບວັດຖຸ ຈະເກີດມີເງົາຢູ່ນີ້ອ້ອມວັດຖຸນີ້. ໃນຕອນແລງແມ່ນແສງຈະກະທົບເນາະ ຈະກະທົບຜ່ານນີ້ ປະກອບມີເງົາຍາວຢູ່ນີ້ນະ. ຜ່ານການແກ້ຂໍ້ທີ 2 ໝົດພຽງເທົ່ານີ້.